ບາດນີ້ທັກທາຍສະບາຍດີອີກຄັ້ງໜຶ່ງພີ່ນ້ອງ ຢູ່ໃນຂັ້ນຕອນຕັ້ງຕູ້ບາດນີ້ ໃນຈຸດງານແຕ່ງບ້ານສາລີນັ້ນລະ ຕໍ່ໃນຄລິບທີສອງ ຢູ່ໃນຂັ້ນຕອນຕັ້ງຕູ້ ລົດມາແລ້ວບາດນີ້ ລົດທີມງານທອງມິວສິກ. ອັນນີ້ກໍເປັນບັນຍາກາດທີ່ສາລີເກັບພາບອີກຄັ້ງໜຶ່ງໃນຈຸດນີ້ພີ່ນ້ອງນະ. ສະບາຍດີພີ່ນ້ອງອີກຄັ້ງໜຶ່ງ ກຳລັງເອົາລົງຕູ້ ສະຖານທີ່ຕັ້ງຕູ້ ມາໃນ 6x6 ມື້ນີ້ ຊຸດເກົ່າ ບ້ານກອງຫີນໃນຄລິບຫຼັງຫັ້ນລະ ສະຖານທີ່ລຳວົງກັນນີ້ລະ ເສຍລົງເຄື່ອງສຽງ ມາພ້ອມກັບທີມງານຄົນເກົ່າບາດນີ້ ຢູ່ບ້ານຝົນຕົກເນາະ ຢູ່ນີ້ຝົນບໍ່ຕົກ ຫວຸດຫວິດ ກໍຖືວ່າຄັກບາດນີ້ ປາໂທ້ ເອົາພີ່ນ້ອງ ເສຍລົງຕູ້ກ່ອນ ກ່ອນຊິຖ່າຍທຳຕໍ່ເນື່ອງ ທີມງານເກົ່າ ກຳລັງເອົາລົງ Power Amp ແອັມສາມແທ່ນສີ່ແທ່ນ ຊຸດເກົ່າຫັ້ນແຫຼະ Power NPE ເອົາ ລະວັງ ລະວັງ ຄ່ອຍເດີ ແອມ ໄປເຢາະ ບ້ານແອມເກາະ ເອົາ ສະຖານທີ່ຕິດຕັ້ງແອມ ເອົາໄວ້ໃນຕາລາງເຮືອນນີ້ລະ ພໍກາຍເລີຍມັນກໍ ສະຖານທີ່ ນະ ບໍ່ອຳຊອບແປງ ປຽດປູນຈະຫຍັງ ເບິ່ງນະ ປຽດຫຍັງກັກເລີຍ ນີ້ຍັງປູດອກນີ້ດອກ Power Amp ຊຸດເກົ່າ ສຽງກາງບາດນີ້ ສຽງເບສ ເອົາລົງເບສແລ້ວບາດນີ້ ເບສສາມ ຫົກດອກ ສຳລັບຕູ້ເບສຊຸດເກົ່າຫັ້ນແຫຼະພີ່ນ້ອງເນາະ. ລີໄວ້ເດ້ແມ່ງ ເອົາຂຶ້ນໜ່ວຍທີຫົກແລ້ວບາດນີ້ ຕູ້ເບສ ຕາມສູດເກົ່າຫັ້ນແຫຼະພີ່ນ້ອງ ສູດນີ້ນີ້ຖືວ່າດັງໄຄແນ່ຢູ່ ເພາະວ່າຊັ້ນເທິງນີ້105ນະ 1500 ວັດ ແມ່ເຫຼັກສອງຊັ້ນ ດອກ18 ທັງໝົດຫັ້ນແຫຼະ. ເອົາຂຶ້ນສຽງກາງບາດນີ້ ເອົາຂຶ້ນສຽງກາງພີ່ນ້ອງບາດນີ້ ນີ້ແຫຼະ ສູດເກົ່າຕາມໃນຄລິບຫຼັງຫັ້ນແຫຼະພີ່ນ້ອງ ຖ້າຜູ້ໃດຍັງບໍ່ເຄີຍເຫັນວົງນີ້ ເນຍ ເສລີຣີວິວຫຼາຍເທື່ອແລ້ວລະ ສຽງກາງດອກຄານິ ດອກ12 ແຫຼມຂຶ້ນໄປແລ້ວສາມ ກາງກໍຂຶ້ນໄປແລ້ວຫົກ ໜ່ວຍໜຶ່ງນີ້ມີຢູ່ສອງດອກ ແລະ ໜຶ່ງແຫຼມ ສູດຕູ້ນີ້ນະ ສຽງກາງ ແລ້ວກະແຫຼມນອກອີກ ນີ້ ນີ້ ແຫຼມນີ້ນະ ສີ່ ໂຕນີ້ນະ ສຽງກາງແປດທັງໝົດ ແຕ່ວ່າຕອນນັ້ນບໍ່ໄດ້ໃສ່ ເອົາໄວ້ ຕອນນັ້ນບໍ່ໄດ້ໃສ່ ໃສ່ແຕ່6x6 ແຫຼມເຈັດ ນີ້ ບາດນີ້ພີ່ນ້ອງເນາະ ຊຸດນີ້ ຕາມທີ່ສາລີເຄີຍຖ່າຍ ແລະ ເຄີຍຣີວິວຫຼາຍຕໍ່ຫຼາຍຄັ້ງ ຫຼາຍຕໍ່ຫຼາຍຄັ້ງ ຫຼາຍຕໍ່ຫຼາຍຄລິບນັ້ນລະ ພີ່ນ້ອງ ສາລີຕັດພາບມາອີກຄັ້ງໜຶ່ງ ຈຸດນີ້ເພິ່ນດຳເນີນການກໍຄືນີ້ລະ ສາລີຢູ່ສະຖານທີ່ສູງເດ້ ນີ້ ຕໍ່ເຄື່ອງອັນນີ້ຢູ່ ຕໍ່ໄຟແສງສີຢູ່ ຕູ້ນີ້ຕັ້ງແລ້ວໝົດແລ້ວພີ່ນ້ອງ ເປີດແລ້ວ ແຕ່ວ່າເວລາຜ່ານໄປຫຼາຍນາທີແລ້ວ ສາລີກໍຖ່າຍໃຫ້ເຫັນມຸມກວ້າງ ສະຖານທີ່ສູງຕອນນີ້ ນີ້ແຫຼະ ທາງໜ້າເວທີ ທີ່ຈຸດທີ່ເພິ່ນລຳວົງ ຂຶ້ນໄປຕໍ່ໄຟ ແລ້ວກໍຖ່າຍໃຫ້ເຫັນພາບມຸມສູງເລີຍພີ່ນ້ອງເນາະ. ດຽວລົງໄຟແລ້ວເກັບພາບຮອດກາງຄືນ ຈົນຮອດມື້ອື່ນນະ ສຳລັບຄລິບນີ້ພີ່ນ້ອງ ໃຫ້ຊົມນຳກັນ ເລື່ອງລາວທີ່ໄປທີ່ມາທີ່ສາລີຖ່າຍທຳ ກໍຄືງານແຕ່ງຢູ່ບ້ານສາລີ ເຮືອນເຈົ້າພາບນະຫຼັງນີ້ລະພີ່ນ້ອງເນາະ ທາງພຸ້ນກິນເຂົ້າກັນຢູ່ ຟັງເຄື່ອງສຽງ. ຮອດເວລາກາງຄືນພີ່ນ້ອງ ເຈົ້າສາວ ແລະ ເຈົ້າບ່າວຊິໄດ້ອອກພອນ ທາງພຸ້ນເຈົ້າບ່າວເຈົ້າສາວແຕ່ງໂຕແລ້ວເປັນທີ່ຮຽບຮ້ອຍ ໃນເວລາ7 ໂມງຕອນນີ້ ພໍດີພໍດີສວຍງາມ ບັນຍາກາດໂດຍລວມນີ້ແຫຼະ ນີ້ເຈົ້າສາວ ຜູ້ນີ້ເຈົ້າສາວ ແລ້ວກໍຟັງເຄື່ອງສຽງ ຟັງເຄື່ອງສຽງບາດນີ້ ນີ້ແຫຼະ ບັນຍາກາດໂດຍລອບໆທັງໝົດ. ເຈົ້າສາວອອກພອນບາດນີ້ ນີ້ ເຈົ້າບ່າວ ເຈົ້າບ່າວກໍມາແລ້ວບາດນີ້. ໝູ່ຄູ່ເຈົ້າບ່າວເຈົ້າສາວນີ້ເປັນຈັ່ງໃດ? ມາຄືກັນບໍ່? ຂໍຂອບໃຈເດີ ທາງເຈົ້າບ່າວເຈົ້າສາວວ່າຊັ້ນ ຂໍໃຫ້ຢູ່ດີມີແຮງເນາະ ໃຫ້ລູກໄດ້ລູກເຕັມບ້ານ ໄດ້ຫຼານເຕັມເມືອງ. ບັນຍາກາດຕອນນີ້ເວລາສວຍງາມພີ່ນ້ອງ ຫຼັງຈາກທີ່ເຈົ້າສາວເຈົ້າບ່າວຟ້ອນແລ້ວ ພໍ່ແມ່ທັງເຈົ້າພາບເນາະ ຜູ້ໃດເພິ່ນ ຮອບນີ້ເປັນຮອບຜູ້ເຖົ້າຜູ້ແກ່ເພິ່ນ ຝ່າຍຍິງ ແລະ ຝ່າຍຊາຍອອກຟ້ອນບັດນີ້ ທັງເຈົ້າດອງສອງຊັ້ນ ທັງສອງກັບສອງຝ່າຍນີ້ ອອກມາເລີຍບໍ່? ສຸດໆ ສອງໃຫ້ໄດ້ທັງເຈົ້າພາບເຮົາເນາະ ບໍ່ຄົບແລ້ວກໍຊິເປີດເພງເລີຍເດ້ມື້ນີ້ ເອົາເປີດເລີຍເນາະ ເພິ່ນວ່າ ຍາວກັນໄປເລີຍວ່າຊັ້ນ. ຮອບຜູ້ເຖົ້າຜູ້ແກ່ ກໍຄືຮອບຜູ້ໃຫຍ່ທັງສອງຝັ່ງສອງຝ່າຍບັດນີ້. ຝັ່ງຕະຫຼາດຕະຫຼີເພິ່ນຂາຍເຄື່ອງບັດນີ້ໃນຕອນກາງຄືນ ຝັ່ງພຸ້ນກໍປະກາດອອກຟ້ອນຢູ່. ກຳມະການນີ້ ທາງເຈົ້າໝໍຈຸດໝາຍເຮົາເປັນຈັ່ງໃດເນາະ? ໂອ້ ຂາຍເຄື່ອງບັດນີ້ ລາຍສອກລາຍຊື່ເຮົານີ້ ຂາຍຈາມຂາຍປິງ. ອັນໃດບ້ານຫົວແອດໄກ່ ແລະ ໃດບ້ານແກງທະເມະວ່າຊັ້ນເນາະ. ສົງໄສເພິ່ນ ເຖົ້າເພິ່ນກໍ ຈຸດນີ້ເຖົ້າເພິ່ນກໍຂາຍຕັ້ງແຕ່ມື້ເວັນພຸ້ນແຫຼະ ເຫັນເພິ່ນຂາຍ. ສະບາຍດີຕອນເຊົ້າພີ່ນ້ອງ ສະບາຍດີຕອນເຊົ້າ ຢູ່ທີ່ເຮືອນຂອງເຈົ້າບ່າວ ເຮືອນເຈົ້າສາວພີ່ນ້ອງ ຂໍໂທດນຳ ເຮືອນເຈົ້າສາວ ເຈົ້າພາບຝ່າຍຍິງ ນີ້ແຫຼະ ສະຖານທີ່ໂຕະເຕັນຕ່າງໆ ເຂົາຫຼິ້ນເຂົາກິນເຂົາຟ້ອນກັນຈົນແຈ້ງ. ອັນນີ້ດອກໄຟຍັງບໍ່ໄດ້ມອດເດ້. ທີມງານຫຼາຍຄູ່ຫຼາຍຄົນກໍຍັງຢູ່ໃນນີ້ຄົບ ບໍ່ວ່າຈະເປັນທາງເຂີຍເອງ ຫຼືວ່າທາງເຈົ້າສາວ ເຈົ້າພາບຝ່າຍຊາຍນີ້. ນີ້ເດ້ເຈົ້າບ່າວນີ້ ຜູ້ຢືນນີ້ເຈົ້າບ່າວແຫຼະນີ້ ຜູ້ນີ້ແຫຼະເຈົ້າບ່າວ. ນີ້ເດ້ເຈົ້າບ່າວ ໄດ້ນອນຢູ່ບໍ່ເຈົ້າບ່າວ? ບໍ່ໄດ້ນອນຊ້ຳ ບໍ່ໄດ້ນອນຊ້ຳ ຈົນແຈ້ງເນາະ. ໝູ່ຄູ່ພາກັນຫຼິ້ນຫຼາຍຄົນ ກໍເລີຍບໍ່ໄດ້ນອນເພິ່ນກໍ. ອັນນີ້ເປັນຜູ້ຫຼັກຜູ້ໃຫຍ່ທາງເຂີຍນະ ອັນນີ້ເພິ່ນນັ່ງໃນໂຕະໃນຕັ່ງ ແລ້ວກໍຟັງເຄື່ອງສຽງນະ ຟັງພຸ້ນນະ ເຄື່ອງສຽງຍັງບໍ່ໄດ້ມອດ. ອັນນີ້ນະມອດ ສາລີມອດນະ ສາລີເຜົາເຄື່ອງສຽງຈົນແຈ້ງ ສາລີນະບໍ່ໄດ້ນອນນະພີ່ນ້ອງນະ. ອັນນີ້ນີ້ທີມງານທາງເຂີຍ ອັນນີ້ທີມງານທາງເຂີຍ ນີ້ແຫຼະໝູ່ເພື່ອນທາງເຂີຍ ພາກັນໄປຮ່ວມໃນງານນັ້ນແຫຼະ ຫຼິ້ນກັນຈົນແຈ້ງ ເພິ່ນກະຢູ່ກັນຈົນແຈ້ງ. ແລ້ວກະອີກຝັ່ງໜຶ່ງຂອງເຮືອນເຈົ້າພາບ ເພິ່ນກະເຮັດຢູ່ເຮັດກິນຝັ່ງໜຶ່ງເດ້. ສາລີຊິເກັບພາບຫຼາຍສ່ວນຫຼາຍບ່ອນໄປນຳສຳລັບຝັ່ງນັ້ນ. ອັນນີ້ກຸ່ມອ້າຍໆ ຜູ້ຫຼັກຜູ້ໃຫຍ່ທາງເຈົ້າພາບຝ່າຍຊາຍ ແລ້ວກະຟັງເຄື່ອງສຽງ. ກ່ອນຊິໄປເບິ່ງບ່ອນທຳຢູ່ທຳກິນ ອາຫານຄົວຢູ່ແຕ່ງກິນກະພຸ້ນແຫຼະ ເບິ່ງຈຸດນີ້ກ່ອນ ສະຖານທີ່ເຄື່ອງສຽງກັນກ່ອນ. ມອດໄດ້ລະປະມານ 30 ນາທີ ສາລີມອດມື້ກີ້ ຫາກະມອດ ນີ້ເດ ຊິມອດໄຟກ່ອນນີ້ ນີ້ເດ. ມອດໄຟກ່ອນບັດນີ້. ຂັ້ນຕອນນີ້ ແຕ່ລະງານນະ ສາລີເປີດຈົນແຈ້ງເດ້ ແຕ່ວ່າງານນີ້ນີ້ພັກໜ້ອຍໜຶ່ງ. ນີ້ເດ້ ຟັງເຄື່ອງສຽງ ລະບົບ 6x6 ແຫຼມແປດ ສີ່ ຫ້າ ຫົກ ເຈັດ ແຫຼມເຈັດ ພີ່ນ້ອງ ຂໍໂທດນຳ ແຫຼມເຈັດ ສຽງກາງຫົກ ເບສຫົກ ວອຍຫ້າ ຊັ້ນເທິງນີ້ວອຍຫ້າ 1500 ວັດ. ດອກນີ້ໜ້າຈະເປັນດອກລຸ້ນອັນ NNK. ຕາມທີ່ສາລີໄດ້ອັນນັ້ນ ເພາະວ່າມັນເປັນດອກໂຕຈີນເດ້ ດອກໂຕເຫຼືອງໆ ພີ່ນ້ອງ ສາລີບໍ່ແນ່ໃຈຄືກັນວ່າເປັນຍີ່ຫໍ້ໃດ ໂລໂກ້ຫຍັງກໍບໍ່ໄດ້ເຫັນ ອັນໂຕໜັງສືລະບຸຊັດເຈນນະພີ່ນ້ອງນະ. ແຕ່ວ່າເຫຼືອງໆ ໂຕນີ້ນະ ມາເຫຼັກສອງຊັ້ນ 1500 ວັດ ວອຍຫ້າ ສາມໜ່ວຍຊັ້ນເທິງ ແລະ ຊັ້ນລຸ່ມນີ້ ໂຕນີ້ນີ້ເປັນດອກໂຄງລໍຄືກັນ ແຕ່ວ່າບໍ່ຮູ້ຍີ່ຫໍ້ຄືກັນ ເກົ່າແລ້ວໂຕນີ້ນະ ແຕ່ວ່າເປັນໂຄງລໍ ໜ້າຈະເປັນຂອງຫວຽດນາມນີ້ແຫຼະ. ແຕ່ວ່າໂຕນີ້ນີ້ ຄານິ 1200 ວັດ ວອຍສີ່ ໂຕນີ້ PR ວອຍສີ່ຄືກັນ 1200 ວັດ PR ຫັ້ນນະພີ່ນ້ອງ ກໍເລີຍກາຍເປັນປະສົມປະສານຢູ່ເດ້. ແຕ່ວ່າທາງເທິງນີ້ສາມໜ່ວຍນີ້ຄືກັນ ແຕ່ວ່າສິ່ງທີ່ແຕກຕ່າງທາງຫຼັງນີ້ເລີ່ມຕໍ່ລະບົບໃໝ່ແລ້ວ ສາລີພາໝູ່ເພື່ອນສາລີຕໍ່ເອົາແບບນີ້ເລີຍ. ຖ້າວ່າໃສ່ສະປີກຄອນມັນບໍ່ທົນທານພີ່ນ້ອງ ຖ້າອອກງານແບບຈິງຈັງນີ້ກະ ຄັນເລືອກສະປີກຄອນນີ້ຕ້ອງໄດ້ເຊັກລະບົບຕະຫຼອດນະ. ອັນນີ້ສິ່ງໜຶ່ງທີ່ສາລີຢາກໃຫ້ພີ່ນ້ອງເພິ່ງຫຼິ້ນເຄື່ອງສຽງໃໝ່ໆ ຢາກໃຫ້ເບິ່ງນຳກັນຈຸດນີ້. ສາລີລອງຫຼາຍເທື່ອແລ້ວ ຄັນບໍ່ຕໍ່ແບບນີ້ ເອົາສະປີກຄອນເມື່ອກ່ອນກໍຈະ ຖ້າວ່າລຳໂພງ 1500 ວັດນີ້ໄຟແຮງ ຕິດແນ່ບໍ່ຕິດແນ່ ແລ້ວເກີດອາການຊັອດ ອາການເພໄດ້. ເຄື່ອງສຽງທີ່ເພິ່ນໃສ່ເຄື່ອງດີໆ ກໍເພິ່ນຈະໃສ່ລະບົບນີ້ແຫຼະ ໃນເຂດບ້ານນອກຄອກນາ ງານລຸຍຕ່າງໆນະໄດ້ຢູ່ ໂອເຄເລີຍ. ຖ້າວ່າບໍ່ລຸຍນີ້ກໍ ຢ່າງເຊັ່ນໃນເມືອງຕ່າງໆ ກໍເອົາສະປີກຄອນ ຕ້ອງຊື້ໂຕນີ້ຂອງແທ້ສຸດ ແລ້ວກໍໂຕຫົວສຽບນັ້ນກໍຂອງແທ້ສຸດ ແລ້ວເຖິງຈະໂອເຄ. ນີ້ແຫຼະການຕໍ່ ໂຕນີ້ໄປທີ່ແອັມຂ້າງໜຶ່ງ ຊະແນວລະສອງດອກເດີພີ່ນ້ອງນະ ຊະແນວລະສອງດອກ. ອັນນີ້ກໍແອັມຂ້າງໜຶ່ງ ສີ່ດອກນີ້ແອັມໜ່ວຍໜຶ່ງ ແລະ ດອກນີ້ນີ້ຂ້າງໜຶ່ງແອັມນີ້ນະ ຂ້າງໜຶ່ງສອງດອກຄືກັນ ສາມສາຍ ສາມຊະແນວ ທາງນີ້ກໍສາມຊະແນວ ຊະແນວລະສອງດອກ. ນີ້ເດ້ ຣີວິວຫຼາຍຢ່າງ ເກັບພາບຫຼາຍຢ່າງພີ່ນ້ອງເນາະ. ສຽງກາງນີ້ຫົກ ນີ້ເດ້ ຊັ້ນລຸ່ມນີ້ແກ່ສອງດອກ ຊັ້ນລຸ່ມ ຊັ້ນເທິງນີ້ແກ່ສີ່ດອກ ວອຍຫ້າໂຕນີ້ ຊັ້ນເທິງນີ້. ຖ້າວ່າພາວເວີແອັມນີ້ເປັນລຸ້ນ NPE 1200 ວັດ ໂຕເທິງນີ້ 1800 ແກ່ສຽງກາງນະ 1800 NPE ມີຄອດ ມີອັນນີ້ ຄອດສາມທາງ ມີ EQ ມີມິກເຊີ ລຸ້ນນີ້ຫຼາຍເທື່ອແລ້ວ ສາລີຣີວິວຈຸດນີ້. ເອົ້າ ຊິໄປເບິ່ງຝັ່ງເຮືອນຄົວນຳບາດນີ້ ກ່ອນຊິຖ່າຍທຳຈຸດນີ້. ນີ້ເດ້ ຝັ່ງເຮືອນຄົວ ເຈົ້າພາບທາງຝ່າຍຍິງ ອ້າຍນ້ອງໝູ່ເພື່ອນໃນໝູ່ບ້ານສາລີພາກັນເຮັດຢູ່ເຮັດກິນ. ເກັບພາບອີກຄັ້ງໜຶ່ງ ເປັນຄລິບທີສອງນະ ສາລີລົງໄປແລ້ວຄລິບທີໜຶ່ງ. ແຕ່ງຢູ່ຄົວກິນ ວຽກງານ ມື້ຄືນນະ ຕອນ 1 ໂມງ 2 ໂມງ ວ່າເພິ່ນດຳເນີນການທຳອາຫານ ຢ່າງເຊັ່ນງົວ ອັນຄວາຍ ພີ່ນ້ອງນະ ຄວາຍ. ແຕ່ສາລີບໍ່ໄດ້ເກັບພາບສ່ວນນັ້ນ ເນື່ອງຈາກວ່າອາດຈະເປັນພາບທີ່ຕິດເລື່ອງໄດ້. ເຂົາທຳອາຫານສັດໃຫຍ່ ກໍຄືຂັ້ນຕອນ ໜ້າຈະຄິດເຂົ້າໃຈຄືກັນຫຼາຍຄົນ ພີ່ນ້ອງເນາະ. ສັດໃຫຍ່ຕ້ອງຜ່ານຂັ້ນຕອນແບບໃດແດ່. ອັນນີ້ຢູ່ໃນຂັ້ນຕອນພັກລາບ ປົກປັກ ປົກປັກ ສາລີຈະບໍ່ສາມາດເຂົ້າໄປຖ່າຍໃກ້ໆໄດ້. ມັນອາດຈະໂດນພາບຕິດເລື່ອງຕ່າງໆ ເນື້ອຫາທີ່ກ່ຽວກັບຊ່ອງ ບາງຄົນບໍ່ເຂົ້າໃຈ ຫຼາຍໆຄົນນັ້ນແຫຼະ ທີ່ເພິ່ງຈະຮຽນຮູ້ເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງເຂົ້າໃຈນຳກັນ ຖ້າເຮົາເຂົ້າໄປຖ່າຍ ມັນອາດຈະເປັນພາບເລື່ອງ ອັນພາບແດງໆຕ່າງໆ ຈະເປັນຊີນເປັນເນື້ອ ຜິດລະບົບລະບຽບ ກໍຄືຢູທູບບໍ່ເອົາ. ຖ່າຍໃຫ້ເຫັນປະມານນີ້ແຫຼະ ເບື້ອງຫຼັງການທຳຢູ່ທຳກິນ ແລ້ວກໍຝັ່ງນັ້ນ ດຽວໄປເບິ່ງຝັ່ງອັນນີ້ກ່ອນ ຝັ່ງເຕົາໄຟ ປີ້ງກັນຢູ່ ອັນນີ້ກໍປີ້ງຢູ່ທາງນີ້ ຫຼາຍຄູ່ຫຼາຍຄົນກັນ ໜ້າຈະເຫັນໃນຄລິບຫຼັງສຳລັບຈຸດນີ້. ອັນນີ້ກໍຢູ່ໃນຂັ້ນຕອນຕອນເຊົ້າອີກມື້ທີສອງມື້ນີ້ ແຕ່ງຢູ່ຄົວກິນ ອາຫານເພື່ອຊິເກີດຂຶ້ນກໍຕ້ອງຜ່ານຂັ້ນຕອນລັກສະນະນີ້ແຫຼະ. ແຂກທັງສອງຝັ່ງສອງຝ່າຍໄດ້ຜູກແຂນຕ່າງໆ ກ່ອນຊິສົ່ງເຈົ້າສາວ ກໍພາກັນກິນເຂົ້າກິນນ້ຳກັນກ່ອນໃນຈຸດນີ້. ແຕ່ງຢູ່ຄົວກິນຝັ່ງນີ້ ຝັ່ງເຮືອນຄົວ. ອັນນີ້ເຂົ້າ ແຕ່ງຢູ່ຄົວກິນ. ອັນນີ້ໂດຍເນາະ. ອັນນີ້ເຂົ້າໜຽວນະ. ເຂົ້າໜຽວ ເຂົ້າໜຽວຮ້ອນໆ ບາດນີ້. ເອົ້າ ຄືຕັກໃນນີ້ເລີຍນ້ອງ. ເອົາ ເຂົ້າໜຽວຮ້ອນໆ ບາດນີ້ ເພື່ອຊິເກີດຂຶ້ນກະບໍ່ແມ່ນງ່າຍພີ່ນ້ອງ. ຫຼາຍຄູ່ຫຼາຍຄົນຊ່ອຍກັນເຮັດ ຜູ້ລະໜ້ອຍຜູ້ລະນິດ ເພື່ອຊິແລ້ວ. ຊີ້ນຄວາຍນະ ກໍຈະແບ່ງກັນກັບເຈົ້າພາບ. ດຽວອວຍກອງຟັງສາລີ ສາລີຊິອະທິບາຍໃຫ້ພີ່ນ້ອງເຂົ້າໃຈ. ຄວາຍທີ່ທາງເຂີຍເພິ່ນມອບໃຫ້ນະ ກໍຄືຕ້ອງແບ່ງໃຫ້ກັບເຈົ້າພາບເຮືອນເຈົ້າສາວ ຫຼືວ່າເຈົ້າພາບຝ່າຍຍິງນັ້ນລະ ແລ້ວກໍແບ່ງກັບໝູ່ບ້ານພ້ອມ. ໝູ່ບ້ານສາລີນີ້ມີຢູ່ປະມານ 60 ກວ່າຫຼັງຄານີ້ແຫຼະ 50 ກວ່າ 60 ນີ້ແຫຼະພີ່ນ້ອງເນາະ. ແບ່ງກັນ ຊີ້ນນະແບ່ງກັນ. ດຽວສາລີຊິເກັບພາບກັນແລ້ວກັນ ເທົ່າທີ່ສາລີຖ່າຍທຳໄດ້ ແລະ ເລົ່າຫຼາຍຢ່າງໃຫ້ພີ່ນ້ອງເຂົ້າໃຈ. ບາງທ່ານນີ້ເຂົ້າມາໃນຊ່ອງສາລີ ຢາກຮູ້ເລື່ອງລາວທີ່ໄປທີ່ມາທີ່ກ່ຽວກັບງານແຕ່ງທີ່ ສປປ ລາວ. ນີ້ຄືຢູ່ບ້ານສາລີ ຢ້ຳອີກຄັ້ງໜຶ່ງພີ່ນ້ອງເນາະ ໃຫ້ພີ່ນ້ອງເຂົ້າໃຈນຳກັນ. ການຖ່າຍທອດ ການເລົ່າ ມັນອາດຈະມີຄຳຜິດພາດຈຸດໃດຈຸດໜຶ່ງ ຢາກໃຫ້ພີ່ນ້ອງໄດ້ເຂົ້າໃຈນຳກັນ. ການເອີ່ຍ ການເວົ້າ ບາງຈຸດບາງບ່ອນອາດຈະມີຄຳຜິດພາດ ແຕ່ວ່ານີ້ຄືເລື່ອງລາວໃນຈຸດນີ້ ໃນຊ່ວງນີ້ ເພິ່ນດຳເນີນການແບບນີ້ເກືອບທຸກປີນະ. ເມື່ອຫຼາຍປີກ່ອນເພິ່ນກະອີກແບບໜຶ່ງ ແຕ່ວ່າຫຼາຍປີມານີ້ກະເລີ່ມພັດທະນາ ແລະ ປັບປ່ຽນຫຼາຍຢ່າງ. ເມື່ອກ່ອນສາລີເຊື່ອເລີຍວ່າບໍ່ມີເຄື່ອງສຽງ ແຕ່ວ່າດຽວນີ້ນີ້ມີເຄື່ອງສຽງມາເປີດ. ແລ້ວກະອວຍກ້ອງອີກຝັ່ງນີ້ບາດນີ້ ຄວັນຕວດໆ ບາດນີ້. ເອົ້າ ສາລີຊິເກັບພາບຫຼາຍສ່ວນໄປນຳ. ນີ້ເນຍ ຢູ່ໃນຂັ້ນຕອນກຽມອາຫານ ແລ້ວກະຊິກິນເຂົ້າ. ຂັ້ນຕອນຕໍ່ໄປເກັບພາບຕໍ່ເນື່ອງພີ່ນ້ອງບາດນີ້. ອັນນີ້ເພິ່ນມາແຕ່ຕັກນ້ຳເດີ້ ເພິ່ນມາແຕ່ຕັກນ້ຳມານຳກິນ ນຳກິນ ຕ້ອນຮັບແຂກຕ່າງໆ ກໍຕ້ອງມີນ້ຳກິນນ້ຳອັນນີ້ນະ. ຝັ່ງນີ້ຊຸນລະມຸນຢູ່ວຽກພີ່ນ້ອງເນາະ ຈຸດສະຖານທີ່ເຮືອນຄົວ ການແຕ່ງຢູ່ຄົວກິນ ການກຽມອາຫານຕ່າງໆ ໂອ້ຍ ຫຼາກຫຼາຍສາລະພັດພີ່ນ້ອງ. ສາລີເຊື່ອເລີຍວ່າເກືອບທຸກໝູ່ບ້ານ ຖ້າວ່າມີງານແຕ່ງກໍຕ້ອງມີການແຕ່ງຢູ່ຄົວກິນ ແຕກຕ່າງກັນເລັກນ້ອຍ ແຕ່ວ່າສັດນີ້ຕ້ອງມີການກິນ ມີການດຳເນີນການຕ່າງໆ ພີ່ນ້ອງເນາະ. ຝັ່ງນີ້ກຸ່ມອ້າຍໆ ຜູ້ຫຼັກຜູ້ໃຫຍ່ ເພິ່ນພາກັນກິນເຂົ້າບາດນີ້ຕອນເຊົ້າ. ສາລີຊິເປີດເຄື່ອງສຽງຕອນເຊົ້າພີ່ນ້ອງບາດນີ້ ປ່ອຍສຽງແຫຼມກ່ອນ. ນີ້ສາລີປ່ອຍສຽງແຫຼມແລ້ວ ແຫຼມເຈັດດອກນະ ລະບົບສາມທາງ. ປ່ອຍເຄື່ອງສຽງກ່ອນບາດນີ້. ນີ້ແຫຼະພີ່ນ້ອງເນາະ ແລ້ວສາລີຊິປ່ອຍສຽງກາງບາດນີ້. ສາລີຖ່າຍທຳເອົາປະມານນີ້ກ່ອນ ແລ້ວເກັບພາບຕໍ່ເນື່ອງບາດນີ້. ຮອດເວລາຜູກແຂນແລ້ວພີ່ນ້ອງເອີຍເນາະ. ເອົາ ເປັນໄງທາງເຈົ້າບ່າວເຮົາເນາະ ກະກຽມແລ້ວບໍ່? ເອົາ ຈັ່ງໃດກໍຂໍຮຽນເຊີນເດີ ຂຶ້ນເທິງເຮືອນວ່າຊັ້ນເນາະ. ທາງເຖົ້າແກ່ແນວໂຮມເພິ່ນກະຊິຜູກຂໍ້ຕໍ່ແຂນແລ້ວບາດນີ້. ເພິ່ນ 7 ໂມງ 8 ໂມງແລ້ວວ່າເນາະ. ເພາະວ່າທາງອາຈານເຮົາກໍມາແລ້ວ. ເອົາ ເຊີນໆ ເນາະ ບໍ່ວ່າຈະເປັນແຂກຜູ້ມີກຽດທຸກທ່ານເນາະ ທີ່ມາຮ່ວມງານໃນ ຮຽນເຊີນເດີ ຜູກແຂນລະຫວ່າງເຈົ້າບ່າວ ແລະ ເຈົ້າສາວ. ຕອນນີ້ກຳລັງຢູ່ໃນເວລາພໍດີ ພໍດີຮັບປະທານອາຫານ ແລະ ກຽມຂັ້ນຕອນຜູກແຂນ ແລະ ສົ່ງເຈົ້າສາວບາດນີ້. ນີ້ແຫຼະພີ່ນ້ອງ ແຂກຄົນທີ່ມາຮ່ວມໃນເວລາຕອນເຊົ້າໃນມື້ທີສອງນີ້ກໍຖືວ່າຫຼາຍສຸດແລ້ວແຫຼະ. ເອົາ ບັນຍາກາດ ເຊີນເດີ ຊິຂຶ້ນໄປໃນເຮືອນກ່ອນ ເພິ່ນຊິຜູກແຂນນະພີ່ນ້ອງນະ ຜູກແຂນເຈົ້າສາວ ແລະ ເຈົ້າບ່າວ ແຕ່ວ່າຢູ່ໃນຂັ້ນຕອນພິທີອັນສູດບົດຕ່າງໆກ່ອນໄດ໋ພີ່ນ້ອງນະ. ສາລີຊິເອົາໄມໃຫ້ອາຈານເພິ່ນສູດ. ສາລີລົງໄປກ່ອນ ເຂົາກຳລັງສູດ ອັນເຈົ້າສາວ ແລະ ເຈົ້າບ່າວຢູ່ໃນຂັ້ນຕອນພິທີຜູກແຂນກັນຢູ່ຕອນນີ້ ຢູ່ໃນຂັ້ນຕອນຜູກແຂນບັດນີ້. ເອົ້າ ຊິຜູກແຂນເຈົ້າສາວເຈົ້າບ່າວບັດນີ້ພີ່ນ້ອງເນາະ. ຢູ່ໃນຂັ້ນຕອນແບ່ງຊີ້ນຢູ່ບັດນີ້ ນີ້ແຫຼະພີ່ນ້ອງ ໝົດໝູ່ບ້ານອ້າຍນ້ອງທີ່ມາຮ່ວມໃນຈຸດນີ້ ກໍຄືລູກຫຼານເອື້ອຍນ້ອງພາກັນມາເອົາຊີ້ນນີ້ແຫຼະ ເປັນຜູດເປັນຂັ້ນເປັນຕອນ ທີ່ສາລີເອີ່ຍເຖິງໃນຄລິບຫຼັງຢູ່ ຄວາຍທີ່ເພິ່ນແບ່ງໃຫ້ເຄິ່ງໜຶ່ງກັບເຈົ້າພາບຝ່າຍຍິງ ນີ້ ເອົ້າ ຜູ້ໃດໄດ້ແລ້ວກໍເມືອບັດນີ້. ແບ່ງຊີ້ນແບ່ງເນື້ອ. ນີ້ແຫຼະຂັ້ນຕອນແບ່ງຊີ້ນ. ບ້ານອື່ນກໍສາລີເຊື່ອວ່າຕ້ອງມີການແບ່ງລັກສະນະນີ້ ແຕ່ສາລີອາດຈະຖ່າຍບໍ່ໝົດລາຍລະອຽດຕ່າງໆ. ຖ້າວ່າເປັນບ້ານຕົວເອງ ແລະ ມີໂອກາດໄດ້ຖ່າຍຫຼາຍຢ່າງກວ່າ. ຂັ້ນຕອນມັນບໍ່ເກີດຂຶ້ນຖືວ່ານາທີດຽວ ຊົ່ວໂມງດຽວ ມັນຈະເກີດຂຶ້ນເທື່ອລະເລັກເທື່ອລະໜ້ອຍໃນມື້ດຽວກັນ. ອັນນີ້ເປັນມື້ທີສອງນະ ຂັ້ນຕອນແບ່ງຄວາຍ ຫຼື ຊີ້ນງົວ ຊີ້ນຄວາຍໃນຕອນນີ້. ນີ້ແຫຼະພີ່ນ້ອງ ຂັ້ນຕອນແບ່ງຊີ້ນ ໃຫ້ FC ໄດ້ເຫັນນຳກັນອີກໜຶ່ງຄລິບ ແລະ ໜຶ່ງບັນຍາກາດງານກິນດອງທີ່ມີການທຳຢູ່ທຳກິນ ຫຼືວ່າມີການແບ່ງຊີ້ນໃນລັກສະນະນີ້. ຄອມເມັນມາພີ່ນ້ອງ ຖ້າຄົນລາວເບິ່ງຄລິບນີ້ ສາລີກໍຢາກຮູ້ຄືກັນ ເມືອງໃດແຂວງໃດທີ່ມີການເຮັດແບບນີ້ຄືກັນ. ແຕ່ວ່າທີ່ແນ່ໆ ໃນເມືອງພີນ ຢູ່ທີ່ແຂວງສະຫວັນນະເຂດເນາະ ແຂວງສະຫວັນນະເຂດ. ຢ້ຳອີກຄັ້ງໜຶ່ງພີ່ນ້ອງ ເມືອງພີນ ແຂວງສະຫວັນນະເຂດ ບ້ານຫ້ວຍອາໄກ່ ໃນຈຸດນີ້ມີການແບ່ງແບບນີ້ທຸກປີ. ໜ້າຈະເກີດຂຶ້ນມາແຕ່ກີ້ແຕ່ກ່ອນນັ້ນແຫຼະ ຕັ້ງແຕ່ສາລີຍັງບໍ່ທັນເກີດພຸ້ນແຫຼະ. ຢູ່ໃນຂັ້ນຕອນແບ່ງອາຫານ ເຈົ້າພາບເບື້ອງໜຶ່ງ ແລະກະໝູ່ບ້ານອີກເບື້ອງໜຶ່ງ. ຂະນະທີ່ຝັ່ງນີ້ແຕ່ງຢູ່ຄົວກິນ ອາຫານຫຼາກຫຼາຍສາລະພັດເລີຍພີ່ນ້ອງ ວັນນີ້ເຕັມອາຍະເລີຍ. ຝັ່ງໜຶ່ງກໍນັ່ງຢູ່ຮັບປະທານອາຫານຕອນເຊົ້າ ຜູກແຂນແລ້ວແລ້ວເດ້ບາດນີ້ ມີແຕ່ຂັ້ນຕອນສົ່ງເຈົ້າສາວ ບາດນີ້ໄປທີ່ບ້ານຂອງເຈົ້າບ່າວ ຂັ້ນຕອນຕໍ່ໄປພີ່ນ້ອງເນາະ ທາງທີມງານເຄື່ອງສຽງ. ອັນນີ້ທີມງານທາງເຂີຍ ອັນນີ້ຊິກັບບ້ານຄືກັນ ເພິ່ນກະນີ້ລົດ ກຳລັງຊິເອົາໃຜເມືອບ້ານ ຫຼືວ່າເອົາເຈົ້າສາວເມືອບ້ານ ບາດນີ້ພີ່ນ້ອງເນາະ ຂັ້ນຕອນທີ່ຈຸດນີ້ ເອົາ ຢູ່ໃນຂັ້ນຕອນເຈົ້າສາວຊິເມືອບ້ານຂອງເຈົ້າບ່າວ ບາດນີ້ພີ່ນ້ອງເນາະ. ຊິຈັດຮອບຕອນເຊົ້າ ຜູ້ແສບຜູ້ສາວນີ້ເປັນຈັ່ງໃດເນາະ? ຈັດຮອບຕອນເຊົ້າອີກບັດນີ້ພີ່ນ້ອງ. ເຊີນໆເດີ ເຈົ້າສາວແລະເຈົ້າບ່າວ ຜູ້ແສບຜູ້ສາວ ຫຼືວ່າຜູ້ເຖົ້າຜູ້ແກ່ເນາະ ບໍ່ວ່າຈະເປັນທັງເຖົ້າແກ່ແນວໂຮມເນາະ ທັງສອງກັບສອງຝ່າຍ ບໍ່ວ່າຈະເປັນທັງແກ້ວດອງສອງຊັ້ນເນາະ ເປັນຈັ່ງໃດ? ອອກບໍ່? ມາເລີ່ມທີ່ວ່າເຈົ້າສາວນະ. ເຈົ້າບ່າວບາດນີ້ເນາະ ຮອດຂັ້ນຕອນສົ່ງເຈົ້າສາວແລ້ວບາດນີ້ ໄປທີ່ບ້ານຂອງເຈົ້າບ່າວນັ້ນແຫຼະພີ່ນ້ອງເນາະ ບ້ານແກ້ງຂະແມະ ບ້ານຂອງເຈົ້າບ່າວ. ຊ່ວງທ້າຍຄລິບພີ່ນ້ອງ ກູ້ເຄື່ອງສຽງ ກູ້ເຄື່ອງສຽງຊິເມືອແລ້ວບາດນີ້ ກູ້ເຄື່ອງສຽງບາດນີ້ ທີມງານພາກັນເມືອແລ້ວ. ຊ່ວງທ້າຍຄລິບນີ້ແຫຼະພີ່ນ້ອງ ເຄື່ອງສຽງກໍຖືວ່າບໍ່ໄດ້ເຕັມລົດເດ້ ເພາະວ່າແຕ່ກີ້ແຕ່ກ່ອນກໍຖືມາຫຼາຍ ໃນຊ່ວງ 2-3 ເດືອນຫຼັງນີ້ ສາລີຖ່າຍທຳນີ້ຖືຫຼາຍ ເຕັມລົດເລີຍ. ອັນນີ້ຫົກໜ່ວຍເບດກາງຂຶ້ນກ່ອນ. ໄປ ບາດນີ້ທີມງານແມ່ງເມືອ ຍັງແຕ່ແມ່ງນັ້ນແຫຼະເຮັດວຽກນຳ ຕໍ່ໄຟດຶງໄຟຕ່າງໆ. ເອົ້າ ພີ່ນ້ອງ ເອົາປະມານນີ້ ເຈົ້າສາວກໍສົ່ງໄປທີ່ບ້ານເຈົ້າບ່າວແລ້ວ. ສາລີກໍຖ່າຍທຳໄດ້ບາງສ່ວນ ສາລີອະນຸຍາດປິດຄລິບນີ້ເອົາປະມານນີ້ພີ່ນ້ອງ ໄວ້ພົບພໍ້ກັນໃໝ່ໂອກາດໜ້າ. ອັນນີ້ວ່າຊິຕາມໄປທີ່ເຮືອນເຈົ້າບ່າວກະມັນຍາກ ສາລີກໍບໍ່ໄດ້ນອນໃນມື້ຄືນພີ່ນ້ອງເນາະ. ເອົາປະມານນີ້ ນີ້ຄືເລື່ອງລາວທີ່ສາລີອັບເດດໃນຈຸດນີ້. ເອົາພີ່ນ້ອງ ຊ່ວງທ້າຍຄລິບບາດນີ້ ນີ້ຄືເລື່ອງລາວທີ່ສາລີອັບເດດໃນຈຸດນັ້ນ ກໍຄືບ້ານສາລີພີ່ນ້ອງເນາະ. ໃຫ້ພີ່ໃຫ້ນ້ອງໃຫ້ FC ເຂົ້າໃຈນຳກັນ ເລື່ອງລາວທີ່ເກີດຂຶ້ນໃນຈຸດນັ້ນກໍຄືງານແຕ່ງຢູ່ບ້ານ ຖ່າຍເທົ່າທີ່ສາລີຖ່າຍທຳໄດ້ ແລະ ເລື່ອງລາວທັງໝົດກໍຄືງານແຕ່ງງານໃນຈຸດນັ້ນ. ບ້ານອື່ນ ຄົນຊົນເຜົ່າບຣູທີ່ຫ່າງຈາກບ້ານສາລີ ກະບໍ່ແຕກຕ່າງກັນຫຼາຍ ເພິ່ນຈະດຳເນີນການ ຫຼືວ່າເຮັດກັນແບບນັ້ນລະ ເທົ່າທີ່ສາລີຖ່າຍໄດ້ ເທົ່າທີ່ສາລີເລົ່າອອກໄປ ເປັນສ່ວນເປັນຂັ້ນເປັນຕອນ ບາງຈຸດບາງບ່ອນພີ່ນ້ອງເນາະ ແລະ ໃຫ້ FC ໄດ້ຊົມອີກໜຶ່ງຄລິບຕໍ່ໆໄປ ຫຼືວ່າໂອກາດໜ້າ ຄລິບໜ້າກໍຈະມີອີກ ຍັງມີຢູ່ງານແຕ່ງ ແຕ່ວ່າມີບໍ່ຫຼາຍ ໝົດເດືອນນີ້ລະງານແຕ່ງ ເດືອນຕໍ່ໄປກໍຈະບໍ່ມີແລ້ວລະ ນອກຈາກເດືອນ 1 ເດືອນ 2 ປີໜ້າພຸ້ນພີ່ນ້ອງເນາະ. ທີ່ ສປປ ລາວ ສ່ວນຫຼາຍເຂົາຈັດງານກັນໃນຊ່ວງລະດູທີ່ມີເດືອນນັ້ນໆ ບໍ່ເກີດຂຶ້ນທຸກເດືອນນະພີ່ນ້ອງນະ. ບາງແຂວງບາງເມືອງສາລີບໍ່ຮູ້ຄືກັນ ແຕ່ວ່າເຂດບ້ານສາລີນີ້ ຫຼືວ່າເຂດເມືອງພີນນີ້ ຈຸດນີ້ນີ້ ເກີດຂຶ້ນໃນຊ່ວງຢ່າງເຊັ່ນເດືອນ 2 ເດືອນ 4 ເດືອນ 3 ນີ້ກໍຫ່າງໆກັນ ແລ້ວກໍເດືອນ 6 ໃນຊ່ວງນີ້ລະພີ່ນ້ອງເນາະ ເດືອນ 5 ເດືອນ 6. ເອົາ ຂອບຄຸນຫຼາຍໆ ເຈີກັນໃໝ່ໃນໂອກາດໜ້າ ຄລິບໜ້າ ເລື່ອງລາວທີ່ສາລີຖ່າຍທຳ ເອົາປະມານນີ້ກ່ອນ. ຂອບຄຸນຫຼາຍໆ ພີ່ນ້ອງ ເຈີກັນໃໝ່ໃນໂອກາດໜ້າ.